ສະບາຍດີທ່ານຜູ້ຊົມ, ກັບມາພູດຄຸຍກັນເຊັ່ນເຄີຍ ວັນພະຫັດທີ 12 ມີນາຄົມ ປີ 2026 ເຊິ່ງຕອນນີ້ກໍເປັນຊ່ວງເຢັນໆ ຫຼັງຈາກທີ່ເສັດພາລະກິດມາ ກໍບໍ່ຄ່ອຍໄດ້ມີເວລາທ່ານຜູ້ຊົມ. ແມັກກໍໄດ້ໄປເຫັນຄລິບນີ້ທີ່ວ່າໜ້າສົນໃຈຫຼາຍ ຈາກຊ່ອງ Real Thailand 4K ເຊິ່ງກໍເປັນອີກມຸມມອງໜຶ່ງຂອງເມືອງທີ່ເປັນເບີໜຶ່ງຂອງໂລກໃນເລື່ອງຂອງການທ່ອງທ່ຽວເນາະ ວ່າໂດຍເຫດໃດເມືອງນີ້ທີ່ວ່າເປັນສ່ວນໜຶ່ງກໍແລ້ວກັນ, ວິດີໂອນີ້ກໍຄືເປັນສ່ວນໜຶ່ງຂອງມຸມມອງຂອງກຸງເທບທ່ານຜູ້ຊົມ. ເມືອງທີ່ມີນັກທ່ອງທ່ຽວນັ້ນເດີນທາງມາເຢືອນຫຼາຍທີ່ສຸດ ເປັນເບີໜຶ່ງຂອງໂລກ ແລ້ວກໍເປັນເມືອງທີ່ດີໃນການທີ່ວ່າຢູ່ແບບພັກຜ່ອນເນາະ, ການເຂົ້າມາທຳງານ, ການມາໃຊ້ຊີວິດທ່ານຜູ້ຊົມ. ເຮົາຈະໄປເບິ່ງຄລິບໄປພ້ອມກັນ ແລ້ວກໍພູດຄຸຍກັນທ່ານຜູ້ຊົມ. ນັ້ນແຫຼະ ເບິ່ງຈາກມຸມໜ້າຈະເປັນການຂຶ້ນລົດແບບທີ່ວ່າເປັນລົດແບບບໍ່ໄດ້ເປັນລົດສ່ວນຕົວເນາະ, ເປັນລົດທີ່ວ່າໃຫ້ເຊົ່າສາທາລະນະທ່ານຜູ້ຊົມ. ລາຄາກໍໜ້າຈະບໍ່ແພງທ່ານຜູ້ຊົມ ເພາະວ່າເວົ້າເລື່ອງສິ່ງຕ່າງໆທີ່ກຸງເທບມະຫານະຄອນ ບໍ່ວ່າຈະເປັນລົດໄຟໃນເມືອງ, ພວກ MRT BTS ຕ່າງໆ ທ່ານຜູ້ຊົມ, ແລ້ວກໍພວກລົດຂົນສົ່ງສາທາລະນະນີ້ນະ ກໍຄືລາຄາກໍບໍ່ໄດ້ແພງເນາະ, ແຕ່ວ່າເວົ້າເລື່ອງຂອງການບໍລິການ ແລ້ວກໍເວົ້າເລື່ອງວິວນີ້ກໍຄືສຸດຍອດຫຼາຍ. ເຊິ່ງກໍເປັນອີກໜຶ່ງຈຸດທີ່ວ່າເປັນຈຸດແຂງ ແລ້ວກໍເປັນຈຸດທີ່ວ່າໂດດເດັ່ນຂອງໄທ ແລ້ວກໍທີ່ກຸງເທບ ຖ້າທຽບກັບເມືອງອື່ນໆເນາະໃນໂລກ ເຊັ່ນວ່າຖ້າເອົາເປັນດູໄບບໍ ຫຼືວ່າຈະເປັນ ເອົາເມືອງທີ່ວ່າສູສີກັບໄທ ທີ່ວ່າເປັນອັນດັບທີສອງ ທີ່ວ່າມີນັກທ່ອງທ່ຽວນັ້ນເດີນທາງໄປທ່ຽວຫຼາຍທີ່ສຸດເນາະ ລອງຈາກກຸງເທບ ກໍຄືປາຣີສແມ່ນບໍ່? ແມ່ນປາຣີສບໍ່? ໜ້າຈະແມ່ນເນາະ. ແມ່ນລະທ່ານຜູ້ຊົມ, ໜ້າຈະແມ່ນປາຣີສແທ້ໆ ທີ່ວ່າເປັນອັນດັບທີສອງ ໃນປີທີ່ວ່າກຸງເທບນັ້ນເປັນເບີໜຶ່ງທ່ານຜູ້ຊົມ. ເຊິ່ງວ່າປາຣີສນີ້ແນ່ນອນແຫຼະວ່າ ຖ້າເຮົາເບິ່ງພາບຈຳໂດຍລວມມັນທ່ານຜູ້ຊົມ ອາດຈະເວົ້າເລື່ອງຂອງຄວາມທັນສະໄໝແມ່ນບໍ່? ເມືອງຫຼວງຂອງຝຣັ່ງເສດ, ຄວາມທັນສະໄໝ ເລື່ອງຂອງເທັກໂນໂລຢີທ່ານຜູ້ຊົມ. ແຕ່ວ່ານັ້ນແຫຼະ ມັນອາດຈະໄດ້ແຕ່ດ້ານດຽວທ່ານຜູ້ຊົມ. ຈະເປັນສິງກະໂປເນາະ, ສິງກະໂປກໍຄືໃນອາຊຽນນີ້ນະ. ກໍຈິງທີ່ວ່າສິງກະໂປກໍໃນອາຊຽນຄືກັບໄທເນາະ, ແຕ່ວ່າເວົ້າເລື່ອງຄວາມຈະເລີນເນາະ, ຄວາມຈະເລີນ ເລື່ອງຄວາມໄຮເທັກກໍຄືໂອເຄແຫຼະ, ສິງກະໂປນີ້ໄປສຸດໆເລີຍ. ແຕ່ວ່າຄືກຸງເທບນະ ກໍຄືມັນຫຼາກຫຼາຍທ່ານຜູ້ຊົມ. ຖ້າໃຜຕິດຕາມແມັກກໍຈະຮູ້ດີເນາະ, ແມັກເຮັດກ່ຽວກັບການທ່ອງທ່ຽວຂອງໄທ, ການທ່ອງທ່ຽວຂອງກຸງເທບນີ້ກໍຄືມັນຫຼາກຫຼາຍທ່ານຜູ້ຊົມ, ກໍຄືມັນແຕກຕ່າງຈາກເມືອງທ່ອງທ່ຽວຂອງໂລກ ທີ່ວ່າໃນລະດັບທີ່ວ່າໃກ້ຄຽງກັນ ທັອບ 10 ນະ ກໍຄືໄທມີຄວາມຫຼາກຫຼາຍທ່ານຜູ້ຊົມ. ຖ້າທຽບກັບລອນດອນຂອງອັງກິດແມ່ນບໍ່? ປາຣີສ ຄືແມ່ນເວົ້າໄປ, ສິງກະໂປ ຫຍັງຕ່າງໆ ກໍອິສຕັນບູນບໍ? ກໍຄືມັນເປັນເລື່ອງຂອງໄຮເທັກ ທັນສະໄໝ ແລ້ວກໍອາດຈະເປັນການທ່ອງທ່ຽວໃນເຊີງທີ່ແບບມັນດ້ານດຽວເນາະ. ແຕ່ວ່າຖ້າເປັນກຸງເທບນີ້ກໍຄື ທີ່ກຸງເທບເປັນເບີໜຶ່ງໄດ້ກໍຄືມີຄວາມຫຼາກຫຼາຍ. ອັນນີ້ມັກຈະເວົ້າເປັນປະຈຳເນາະ. ທຸກຄລິບທີ່ເວົ້າກ່ຽວກັບກຸງເທບ, ເວົ້າກ່ຽວກັບປະເທດໄທ, ເວົ້າກ່ຽວກັບການທ່ອງທ່ຽວນີ້ມັກເນັ້ນສຸດໆເລີຍກໍເລື່ອງຂອງຄວາມຫຼາກຫຼາຍ. ອັນນີ້ບໍ່ແມ່ນສິ່ງທີ່ແມັກມະໂນຂຶ້ນມາເອງເນາະ, ມັນເປັນສິ່ງທີ່ໄດ້ມີການທຳໂພລແມ່ນບໍ່? ທຳໂພລສຳຫຼວດ ແລ້ວກໍເວັບໄຊການທ່ອງທ່ຽວທີ່ວ່າໄດ້ມີການຈັດອັນດັບເມືອງທ່ອງທ່ຽວນະ. ເມື່ອເວົ້າເຖິງກຸງເທບກໍຄື ໜຶ່ງ ຄວາມຫຼາກຫຼາຍ, ບໍ່ວ່າຈະເປັນເລື່ອງຂອງຄວາມທັນສະໄໝ, ຄວາມທັນສະໄໝໃນກຸງເທບກໍແນ່ນອນເນາະ ອາດຈະບໍ່ໄດ້ໄປທາງສຸດໆ ແບບໄຮເທັກຈ້າໆ ຄືກັບລອນດອນ, ປາຣີສ ຫຼື ສິງກະໂປບໍ? ແຕ່ວ່າກຸງເທບກໍມີຄວາມທັນສະໄໝ ແລ້ວກໍໄຮເທັກຢູ່ພໍຕົວທ່ານຜູ້ຊົມ, ກໍຄືບໍ່ນ້ອຍໜ້າເລີຍແຫຼະ, ເຖິງວ່າອາດຈະບໍ່ເຖິງຂັ້ນລອນດອນ, ສິງກະໂປ, ປາຣີສ ທ່ານຜູ້ຊົມ. ອັນນີ້ເຮົາກໍຕ້ອງເວົ້າໄປຕາມນັ້ນເນາະ, ແຕ່ວ່າກຸງເທບນີ້ກໍຄືສຸດໆລະ ຖ້າທຽບກັບຫຼາຍໆເມືອງໃນອາຊຽນນີ້ນະ ກໍມີຄວາມທັນສະໄໝເທັກຢູ່ພໍຕົວ, ແລ້ວກໍສຳຄັນກໍຄືປະສົມປະສານກັນໃນເລື່ອງຂອງວັດທະນະທຳແມ່ນບໍ່? ວິຖີຊີວິດຂອງຄົນໃນຊຸມຊົນ ແລ້ວກໍເລື່ອງຂອງຄວາມເຊື່ອສາສະໜາທ່ານຜູ້ຊົມ, ເລື່ອງຂອງວັດວາອາຮາມຕ່າງໆທ່ານຜູ້ຊົມ, ກໍຄືມັນ ນັ້ນແຫຼະ ມັນຄົບທຸກດ້ານ, ທັນສະໄໝ, ໄຮເທັກ, ເລື່ອງຂອງວັດທະນະທຳທ້ອງຖິ່ນ, ວິຖີຊີວິດຂອງຄົນໃນຊຸມຊົນ, ເລື່ອງຂອງວັດວາອາຮາມທີ່ວ່າເປັນອີກໜຶ່ງຈຸດເດັ່ນ ເຊັ່ນວ່າ ວັດພະແກ້ວເນາະທ່ານຜູ້ຊົມ ແລ້ວກໍຫໍພະລາຊະວັງຕ່າງໆ ນັ້ນແຫຼະ ກໍຄືມັນຄົບເຄື່ອງ. ນີ້ແຫຼະຄືຈຸດເດັ່ນຂອງກຸງເທບມະຫານະຄອນເນາະ, ເຊິ່ງກໍກາຣັນຕີດ້ວຍ ເບີໜຶ່ງຂອງໂລກໃນເລື່ອງຂອງນັກທ່ອງທ່ຽວມາເຢືອນຫຼາຍທີ່ສຸດແມ່ນບໍ່? ກໍຄືນັກທ່ອງທ່ຽວຕ່າງຊາດມາຫຼາຍທີ່ສຸດເປັນອັນດັບໜຶ່ງຂອງໂລກທ່ານຜູ້ຊົມ. ອັນນີ້ເຮົາໜ້າຈະຮູ້ຈັກກັນດີຢູ່ແລ້ວ. ແມ່ນໃຫ້ທ່ານຜູ້ຊົມລອງຄອມເມັນ ຫຼືວ່າແລກປ່ຽນກັນເບິ່ງໃນເລື່ອງຂອງຄວາມຫຼາກຫຼາຍນະ. ທ່ານຜູ້ຊົມຄິດວ່າມັນເປັນຈຸດເດັ່ນບໍ່? ແມັກຄິດວ່າມັນເປັນຈຸດເດັ່ນທີ່ສຸດໆເລີຍແຫຼະ ກໍຄືຫຼາຍໆແພລດຟອມກໍໄດ້ເວົ້າກ່ຽວກັບເລື່ອງນີ້ເນາະ. ເມື່ອເວົ້າເຖິງການທ່ອງທ່ຽວນີ້ ກຸງເທບກໍຄືຄວາມຫຼາກຫຼາຍ ແລ້ວກໍເລື່ອງທີສອງກໍຄືທີ່ແມັກວ່າມັນຊັດເຈນ ແລ້ວກໍເມກເຊນ ແລ້ວກໍເຮົາຄິດໄດ້ເລີຍເນາະ ມັນບໍ່ຊັບຊ້ອນ ເຮົາສາມາດຄິດໄດ້ ໃຜກໍຄິດໄດ້ ຖືວ່າເລື່ອງຂອງລາຄາທ່ານຜູ້ຊົມ ຖ້າທຽບກັບປະເທດທັອບ 10 ໃນເລື່ອງຂອງເມືອງທັອບ 10 ເນາະ ທີ່ເປັນເບີຕົ້ນເລື່ອງການທ່ອງທ່ຽວ ຫຼືວ່າ 10 ອັນດັບເມືອງທີ່ເປັນເບີຕົ້ນເລື່ອງການທ່ອງທ່ຽວນະ ແຕ່ວ່າກຸງເທບທຽບກັບເມືອງຕ່າງໆທົ່ວໂລກນະ ແນ່ນອນວ່າກຸງເທບໜ້າຈະຖືກທີ່ສຸດທ່ານຜູ້ຊົມ. ນີ້ແຫຼະ ຄ່າໃຊ້ຈ່າຍຖືກທີ່ສຸດ ແຕ່ວ່າຄຸນນະພາບ ສິ່ງທີ່ໄດ້ຕອບແທນ ປະສົບການຄືລະດັບພຣີມຽມທ່ານຜູ້ຊົມ. ເລື່ອງນີ້ນະ ກໍເປັນເລື່ອງທີ່ຫຼາຍໆແພລດຟອມໄດ້ເວົ້າ ຫຼືວ່າພູດເຖິງກຸງເທບເນາະ. ໜຶ່ງກໍຄືເລື່ອງຄວາມຫຼາກຫຼາຍ, ສອງຄືເລື່ອງຂອງລາຄາທີ່ຈັບຕ້ອງໄດ້ ແລ້ວກໍເຂົ້າເຖິງທຸກກຸ່ມ. ກໍຄືລາຄານີ້ຖືວ່າບໍ່ໄດ້ແພງ ບໍ່ໄດ້ແພງ ຄ່ອນຂ້າງຈະມີລາຄາທີ່ວ່າຖືກຊະດ້ວຍຊ້ຳເນາະ ເມື່ອທຽບກັບຄຸນນະພາບ ວິວການທ່ອງທ່ຽວ ເລື່ອງຂອງການມາທ່ຽວກຸງເທບເນາະ ທີ່ເປັນເບີຕົ້ນຂອງໂລກນະ ກັບການຈັບຈ່າຍລາຄາທີ່ບໍ່ແພງ ມີໃຫ້ເລືອກທຸກລະດັບທ່ານຜູ້ຊົມ. ແລ້ວກໍອັນນີ້ແຫຼະກໍຄືຈຸດສຳຄັນ ລາຄາບໍ່ແພງ ແຕ່ວ່າມີໃຫ້ບໍລິການທຸກລະດັບເນາະ. ຖ້າວ່າຄົນມີເງິນແດ່ ຢາກຈະໄດ້ການບໍລິການແບບຫຼູຫຼາຫ້າດາວ ກໍມີແນ່ນອນທ່ານຜູ້ຊົມ. ທີ່ພັກລິມນ້ຳເຈົ້າພະຍາຕ່າງໆ ອັນນີ້ເຮົາບໍ່ຕ້ອງເວົ້າເຖິງເນາະ ມັນມີແນ່ນອນ. ອັນນີ້ເຮົາເວົ້າເຖິງລາຄາຕ່ຳ ລາຄາປານກາງນີ້ກໍຄືສຸດໆລະ ທີ່ກຸງເທບມະຫານະຄອນ ກໍຄືມີໃຫ້ເລືອກຫຼາຍຊ້ອຍ ເຮັດໃຫ້ສາມາດດຶງດູດນັກທ່ອງທ່ຽວທຸກກຸ່ມແມ່ນບໍ່? ບໍ່ວ່າຈະເປັນນັກທ່ອງທ່ຽວໄລຍະສັ້ນ ໄລຍະຍາວ ນັກທ່ອງທ່ຽວທີ່ວ່າມີກຳລັງຈ່າຍປານກາງຫາສູງ ທຸກກຸ່ມທ່ານຜູ້ຊົມສາມາດເຂົ້າໄປທ່ຽວທີ່ປະເທດໄທໄດ້ ຫຼືວ່າກຸງເທບມະຫານະຄອນໄດ້ທ່ານຜູ້ຊົມ. ຕົວຢ່າງຄືຄົນລາວເນາະ ຈະໄປທ່ຽວກຸງເທບນີ້ກໍອາດຈະບໍ່ໄດ້ຍາກຫຍັງເນາະ ບິນຕົງທີ່ນະຄອນຫຼວງວຽງຈັນໄປກຸງເທບມະຫານະຄອນ ແລ້ວກໍເລື່ອງຂອງຄ່າໃຊ້ຈ່າຍກໍອາດຈະສູສີກັບ ສປປ ລາວ ບໍ່ທ່ານຜູ້ຊົມ. ເລື່ອງຂອງອາຫານການກິນຕ່າງໆ ເອົາເປັນວ່າບວກລົບແລ້ວກໍຄືສູສີກັນເນາະ ອາດຈະມີຈຸດແຕກຕ່າງ ແຕ່ມັນກໍບໍ່ຫຼາຍ. ເຊັ່ນວ່າຄົນລາວກໍຊິນເຄີຍກັບເລື່ອງຂອງອາຫານຂອງໄທຢູ່ແລ້ວເນາະ ເພາະວ່າມັນໃກ້ຄຽງກັນທ່ານຜູ້ຊົມ. ເຮົາກິນຜັດກະເພົາ ເຂົ້າຜັດ ກ໋ວຍຕຽວ ເຝີຕ່າງໆ ທ່ານຜູ້ຊົມ ເຝີເຫຼືອນະ ຄ່າຄອງຊີບກໍອາດຈະບໍ່ຕ່າງກັນຫຼາຍເນາະ. ເຄື່ອງປຸງນີ້ກໍຄືໃຊ້ຂອງໄທຢູ່ລະປັດຈຸບັນ ແມັກກີ້ ນ້ຳປາ ນ້ຳຕານ ທຸກຢ່າງທ່ານຜູ້ຊົມ ທີ່ວ່າຊອດຫອຍນາງລົມແມ່ນບໍ່? ກໍຄືນັ້ນແຫຼະ ຄ່າຄອງຊີບບໍ່ຫ່າງ ແລ້ວກໍເລື່ອງຂອງການກິນນີ້ກໍໃກ້ຄຽງຫັ້ນແຫຼະ ແລ້ວກໍຊິນເຄີຍລະ. ຖ້າຄົນລາວໄປທ່ຽວໄທນີ້ບໍ່ຕ້ອງເວົ້າເຖິງ ງ່າຍຢູ່ແລ້ວ. ລວມເຖິງທົ່ວໂລກເນາະ ນັກທ່ອງທ່ຽວທີ່ວ່າແຫ່ກັນມາໄທ ເຮັດໃຫ້ໄທນັ້ນເປັນເບີໜຶ່ງຂອງໂລກນະ ກໍສະບາຍໃນເລື່ອງຂອງການຈັບຈ່າຍເນາະ ລາຄາຖືກ ແຕ່ວ່າຄຸນນະພາບການທ່ອງທ່ຽວ ປະສົບການນີ້ກໍຄືສຸດໆເນາະ ສົມກັບເປັນເບີຕົ້ນຂອງໂລກໃນເລື່ອງຂອງກຸງເທບມະຫານະຄອນທ່ານຜູ້ຊົມ. ກໍເປັນພາບທີ່ວ່າສວຍງາມ ໃນຂະນະທີ່ວ່າແມັກໄດ້ພູດຄຸຍທ່ານຜູ້ຊົມ ຕາແມັກກໍເລືອກເບິ່ງວິດີໂອເຊັ່ນກັບທ່ານຜູ້ຊົມເບິ່ງໃນປັດຈຸບັນ ກໍຄືສວຍງາມຫຼາຍ ສວຍງາມຈົນເຮົາບໍ່ຕ້ອງເວົ້າຫຍັງລະ ເພາະວ່າເຮົາເຫັນມາຫຼາຍຄລິບແລ້ວກໍຫຼາກຫຼາຍລະ. ອັນນີ້ວ່າໄດ້ວ່າເປັນສ່ວນໜຶ່ງຂອງກຸງເທບເນາະ ທີ່ຈິງກໍຈຸດຫຼັກ ຈຸດທີ່ວ່າເປັນຈຸດເດັ່ນ ເຊັ່ນວ່າລິມແມ່ນ້ຳເຈົ້າພະຍາແມ່ນບໍ່ ຫຼາຍໆແຫຼ່ງທ່ານຜູ້ຊົມ. ອັນນີ້ກໍຄືຕາມຕົວເມືອງທົ່ວໄປ ກໍປະມານນີ້ທ່ານຜູ້ຊົມ. ສ່ວນທີ່ວ່າຟັງມາຈຸດນີ້ມີເລື່ອງລາວໃດເນາະ ຢາກໃຫ້ແມັກທຳໃນ EP ຕໍ່ໄປ ກໍສາມາດຄອມເມັນເຂົ້າມາ ແມັກກໍຈະເຕັມທີ່ເນາະ ໃນການຫາເວລາ ໃນການຊອກຫາຂໍ້ມູນ ວິເຄາະຂໍ້ມູນນັ້ນໆ ມາພູດຄຸຍກັບທ່ານຜູ້ຊົມ. EP ນີ້ກໍປະມານນີ້ກໍແລ້ວກັນ ສະບາຍໆ ພູດຄຸຍກັນ ຍາມເຢັນຂອງວັນທີ 12 ເນາະ ວັນພະຫັດທີ 12 ມີນາ ທ່ານຜູ້ຊົມ. ກໍຂອບໃຈທຸກທ່ານທີ່ຮັບຊົມຮັບຟັງ ພົບກັນໃໝ່ EP ຕໍ່ໄປ ຂໍຂອບໃຈ.